ໂອເຄພີ່ນ້ອງ ເປີດພາບມາກະຕໍ່ຢູ່ເຮືອນນ້ອງເດີມຄືເກົ່າພີ່ນ້ອງເອີຍ. ມື້ນີ້ກະໄດ້ເວົ້າແລ້ວຄລິບກ່ອນເນາະ ວ່າຊິເຂົ້າມາກັບທາງທີມງານ ຫຼືວ່າບ່າວຊາຍ ແລ້ວກະບ່າວອານົງ ທາງອ້າຍບ່າວອານົງເພິ່ນກະໄດ້ເຂົ້າມາແລ້ວ ແຕ່ວ່າທາງເຂົາກະໄດ້ອອກໄປແລ້ວເນາະພີ່ນ້ອງເນາະ ໄປບ້ານແບງ ໄປຫາບ່າວຕູນເພິ່ນແຫຼະ ໃຫ້ມັນໄປເຮັດໃຫ້ມັນແລ້ວບໍ່ ຫ້ອງນ້ຳນ້ອງລອຍແຫຼະ ແມ່ນຊິແມ່ນຕິດບານປະຕູນີ້ແຫຼະພີ່ນ້ອງເອີຍ ເພາະວ່າຜູ້ດຽວບ່າວຕູນກໍຕິດບໍ່ໄດ້ນະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ກະຝາກກົດໄລກົດແຊ ຫຼືກົດຕິດຕາມບ່າວມິກ ຕັ້ງແຕ່ຕົ້ນຄລິບເຖິງຈົບຄລິບເນາະພີ່ນ້ອງເນາະ. ກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ສຸຂະພາບແຂງແຮງ ເຮັງປັງໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປເບິ່ງທາງທີມງານຊ່າງ ຫຼືວ່າທາງທີມງານອ້າຍແດງເພິ່ນນັ້ນແຫຼະ ເພິ່ນກະໄດ້ມາສືບຕໍ່ກໍ່ ກໍຖືວ່າໄວເຕີບພີ່ນ້ອງ. ວານນີ້ວ່າບ່າວມິກເຂົ້າມາກະບໍ່ທັນໄດ້ສ່ຳນີ້ ສົມປູນ ມື້ນີ້ເທຄານລຽບຮ້ອຍ ເທເສົາລຽບຮ້ອຍອີກພີ່ນ້ອງເອີຍ. ມື້ນີ້ກະສະບາຍດີເດີ. ໂດຍ ກໍ່ ຈັກເພິ່ນຊິກໍ່ຈ້ຳເລີຍບໍ່ເນາະ ຫຼືວ່າກໍ່ສ່ຳນີ້ນະ ບໍ່ທັນຮູ້ເນາະ. ໂອ້ ຊິ ປະມານແມັດໜຶ່ງ. ໂດຍ ຈັກມັນຊ່າງແດງເພິ່ນ ເພິ່ນຍັງໄປທຳທຸລະຄາວໜຶ່ງ ຈັກໜ້ອຍເພິ່ນເຂົ້າມາພີ່ນ້ອງ. ໄປເບິ່ງທາງເບື້ອງຫຼັງ. ຫ້ວຍ ນ້ອງເດີມ ໄວບໍ່? ເຈົ້າມີນບັກໃຫຍ່ໆແທ້. ສະບາຍດີເດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກະຂໍສະບາຍດີ ແລະ ສະຫວັດດີເບິດທຸກຄົນເດີ. ສະບາຍດີ. ໂດຍ ເອົາເຂົ້າຫີນເລີຍເນາະ. ໂດຍ ເອົານ້ອງເດັ່ນ. ສະບາຍດີເດີນ້ອງເດັ່ນ. ໂດຍ ສະບາຍດີເດີ. ໂດຍ ສະບາຍດີ FC. ໂດຍ ດຽວນະ ບ່າວມິກກໍຊິຊ່ອຍນ້ອງເພິ່ນພີ່ນ້ອງເອີຍ. ນ້ອງເດີມນີ້ແຮງໃດ໋. ມາທາງພີ່ນ້ອງ. ໂອ້ ຕະປູຕົວນີ້ເນາະ. ເຮັດເກືອບເດ້ນີ້. ມັນບໍ່ຢາກແຈ້ງ. ກັບດັກໄວ້. ເທວັງເສົານີ້ເນາະ ເສົານີ້. ແມ່ນໆ ຂອງເພດນີ້ນະ. ໂອ້ ເພດນີ້ປະມານ 1 ໂມງ. ໂດຍ ເຮົາຊິແຜ່ສູງນີ້ເລີຍບໍ່? ໃສ່ລົງ ໃສ່ ໃສ່ສູງ ເທ ບໍ່ໃຫ້ມັນກາຍຄານນະ ບໍ່ໃຫ້ກາຍຕົວນີ້. ເອີ ບໍ່ໃຫ້ກາຍຕົວນັ້ນນະ. ເຂົ້າດິນກໍສຳຄັນກ່ອນແລ້ວເນາະ. ແມ່ນເນາະ. ກໍບໍ່ສູງປານໃດດອກພີ່ນ້ອງ. ກໍບ່າວມິກເຮັດກໍບໍ່ມີຄົນຈັບເກາະ. ຮະ? ເອີ ເປັນຫຍັງດອກ. ເລີ່ມເອົາແຮງແບບນີ້. ຫາກກະສົມຄວນເດ້ນ້ອງເດີມນີ້ ເຈົ້າວີນເຊີຍ. ນ້ອຍແນ່ເນາະ. ເອີ ພຸ້ນ ບ່ອນເພິ່ນຕັ້ງຜັກບົວ ເພິ່ນຊິວ່າໃຫຍ່ເລີຍ ທຳໂຕເພິ່ນໂລດ. ໂອ້ ຈົ່ມເອງແລ້ວເນາະ. ມາ ຫຍອກລາວ ຫຍອກລາວ. ດິນບລັອກນີ້ໜ້າຈະພໍຢູ່ດອກເນາະ ເນາະ. ທາງນ້ອງເດັ່ນ ຂຸດອອກໃຫ້ໝົດວ່າຫີນດິນແຖວນີ້ເນາະ. ອັນນີ້ຊິບໍ່ຍ້າຍອອກເລີຍບໍ່? ວ່າ ຊຸມນີ້ຍ້າຍອອກເລີຍເດ້ເນາະ. ຍ້າຍອອກເລີຍ. ກັບມັນທ່ຽງມັນແປນຕາ. ແມ່ນ. ປະຕູພີ່ນ້ອງເອີຍ ຈັກຊິເຮັດເບິ່ງນີ້ ຈັກຊິເຮັດເບິ່ງນີ້ ແລ້ວຈັ່ງຮູ້ຕາມຫຼັງພີ່ນ້ອງ. ຕົວນີ້ ຈັກຊິເຂົ້າທາງກະລ່າງ ຈັກຊິອອກທາງຂ້າງເນາະ ເຮົາກະບໍ່ທັນຮູ້ແນ່ນອນປານໃດ. ກໍງາມແລ້ວ ກໍ່ສ່ຳນີ້ກໍ ພຸ້ນ ສ້າງຂຶ້ນໄປນີ້ ເນາະ ງົວຊິອອກ ເປັນຊ່າງແທ້ເພິ່ນພຸ້ນ. ຢູ່ດົນໆກໍເກັ່ງແລ້ວແຫຼ້ວ. ໂອ້ ສູດໂຕນີ້ບ່າວມິກກໍກຳລັງເຫັນເດ້ພີ່ນ້ອງ ຖືວ່າໄອເດຍດີເນາະ. ເພາະວ່າເຫັນສ່ວນຫຼາຍເຂົາຊິຕັ້ງແຕ່ດິນບລັອກກ່ອນ ເບື້ອງລະຂ້າງ ແລ້ວກໍເໜັບໃສ່. ສາຍຢານມັນຊິຍືດຄັກເນາະ. ໂອ້ ເຂົານີ້ກໍ ຄັນວ່າໄປເອົາດິນມື້ອື່ນນີ້ ເອົາຢູ່ໃສບໍ່ນ້ອງເດີມ? ຕາຍືນ ພຸ້ນ ຕາຍືນພຸ້ນ. ໃກ້ເຕີບບໍ່? ບໍ່ໃກ້ຕິເນາະ. ບໍ່ໄກປານໃດ. ວິດບ້ານໜ້ອຍໜຶ່ງ. ວິດບ້ານນີ້ບໍ່? ໂອ້ ດີແລ້ວ ຊິເຂົ້າມາໄປກັບນ້ອງເດັ່ນນີ້ເນາະ. ຖ້າໄດ້ລົດພີ່ນ້ອງ ຖ້າບໍ່ໄດ້ລົດກໍບໍ່ໄດ້ໄປ. ໄດ້ບໍ່ລົດຊະ? ຟັງເບິ່ງກ່ອນເນາະ. ດຽວມື້ອື່ນບ່າວມິກຊິໂທຖາມເພິ່ນ ຖ້າວ່າໄດ້ລົດກໍຊິເຂົ້າມາເລີຍ. ຄັກລະເຮັດພີ່ນ້ອງ. ມັນກໍຊິໄດ້ເຮັດແຕ່ມື້ນີ້ກັບມື້ອື່ນເນາະພີ່ນ້ອງເນາະ. ມື້ວັນສຸກນີ້ກໍຂຶ້ນໄປພຸ້ນບໍ່? ແມ່ນ. ອໍ ວັນສຸກ ເວົ້າບໍ່ທັນໄດ້ ວັນສຸກ ວັນເສົາ ເສົາຊິໄດ້ຂຶ້ນໄປ. ຟັງເບິ່ງກ່ອນເນາະ. ແມ່ນ. ເບິ່ງຈິງ ເບິ່ງຈິງ. ຈັກໜ້ອຍວ່າຊິຂຶ້ນໄປພຸ້ນ ແລ້ວບໍ່ໄດ້ຂຶ້ນອີກ ແຕ່ວ່າຕົວະ FC ເນາະ. ບ້ານແດ່ ມີວຽກບ້ານແດ່ ວຽກຢູ່ໃນຄອບຄົວ. ໂດຍ. ຄະແນນດອກ ເຄື່ອງມືນີ້ຊີ້ງ່າຍ ເຄື່ອງມືໄຟຟ້າ. ຈັກລ້ານນີ້? ຮະ? ເຄື່ອງມືນີ້ຈັກລ້ານ? ຮະ? ຈັກລ້ານບໍ່ຈັກ ລືມແລ້ວມັນເຖິງ ເນາະ ຄືວ່າໃຊ້ດົນແລ້ວເນາະ. ທັນສະໄໝພີ່ນ້ອງ. ເຈາະປູນກໍໄດ້ຕິນີ້ເຄື່ອງ? ບໍ່. ບໍ່ໄດ້ບໍ່? ບໍ່ ໃສ່ຍິງ ໃສ່ຍິງແຕ່ໄມ້ຢ່າງດຽວເນາະ. ໄມ້ມຸງຫຼັງຄາ ບໍ່ຍິງກະເບື້ອງ. ຕັມ. ເຮັດງານພິເສດ ງານ ຫັກແໜ້ນດີໄດ໋ຕອກນີ້. ເນາະ ກຳລັງມານີ້. ສະບາຍດີເດີ ໂດຍ ໂດຍ. ຍ່າງມາເທົ່າໃດກໍເຫັນໝາກກ້ວຍມາເທົ່ານັ້ນ. ຫວານ ເນາະ ອະນາໄມ ຊິເອົາດິນເຂົ້າໄປນີ້ເນາະ ພີ່ນ້ອງເນາະ. ແບບນີ້ມັນຊິຍຶດໄດ້ດີເນາະ. ເຈົ້າວ່າເພື່ອ ເຮົາຕ້ອງຈັບຫຼ່ຽມຕົວນີ້ ທາງໜ້າເຕົາ ຕ້ອງຈັບຫຼ່ຽມເກົ່າ ຈັບໃນ ມັນຊິເທົ່າກັນ. ອັນນັ້ນບໍ່? ມັນຄົດແລ້ວບັດນີ້ ມັນຄົດແລ້ວບັດນີ້ ເຮັດໄດ້ ຄົດແລ້ວ. ມັນຊິຄົດ ຄົດແລ້ວນີ້ເນາະ. ເອົາໄປນີ້ເດ້ນ້ຳເຜືອກ ຢາກອອກນຳເດ້. ສອງເຂົາກໍໄດ້ ດຽວຜູ້ເຊົາຕົວນັ້ນ ບໍ່ກ່ຽວກັບເຮົາຕົວນັ້ນ. ເຊົາມັນຄົດເນາະ ແນວອື່ນແຕ່ບໍ່ໄດ້ເສຍຕາເຈົ້າຂອງເດີ. ສຸດເລີຍບໍ່ ຫຼືບໍ່ສຸດ? ກ່ອນເນາະ ກໍສຸດເລີຍບໍ່? ເອົາອີກກ້ອນໜຶ່ງບໍ່? ເອົາກ້ອນໜຶ່ງ ກ້ອນໜຶ່ງ ເຂົ້າກັນເລີຍເນາະ. ຕ້ອງຟັງເບິ່ງວ່າ ແມ່ເພິ່ນຊິວ່າຈັ່ງໃດ ມາເອີ້ນຖາມອີກ. ແລ້ວຊ່າງນີ້ກໍຊິວ່າວ່າງາມ ຊ່າງມັນກໍບໍ່ແມ່ນໃຜຢູ່ເດ້ເນາະ. ແມ່ນໆ ໃຜຢູ່ເຈົ້າຕ້ອງເຮັດວ່າ ສ່ຳໃດມັນງາມ ກໍຂຶ້ນສ່ຳໃດ. ແຕ່ວ່າມັກກໍ່ຕັນກໍຕັນເນາະ. ມັກກໍ່ຕັນກໍຊິຕັນ. ແຕ່ວ່າມັກໃສ່ ມັກວ່າບໍ່ຕັນ ບໍ່ຕັນ. ແມ່ນ ເພາະວ່າ ນັ້ນແຫຼະ ໝັ້ງຍັງທັນເດ້. ເອົາຂໍ້ກາງເລີຍ ຄັບ ເລື່ອງອື່ນກໍຢ່າມັນເລີຍ. ນີ້ມັນຊິສັກທະແລກແງດກັນເດ້ບັດ. ໂດຍ. ເຂົ້າດິນພີ່ນ້ອງ ເຂົ້າດິນນຳ ເຮັດໄປນຳ. ແນ່ໄລຍະໃກ້ເນາະ. ແນ່ໄລຍະໃກ້. ສາຍຕາວັດເອົາ ສາຍຕາວັດເດ້. ເພາະວ່າ ເປັນອະໄລໄໝ? ເພາະວ່າຫຼ່ຽມ ງານ ຫຼ່ຽມເສົາກັບຫຼ່ຽມປູນມັນບໍ່ໄດ້ຄືກັນເດ້ ເສົາໄມ້ກັບເສົາປູນເນາະ. ຕົວນີ້ເດີ ບາດນີ້ເດີ ເປັນຕົວຕັດສິນ ຕົວໃດຊິເວົ້າກໍບໍ່ຟັງລະ. ເອົານີ້ຕັດສິນ. ເສົາເຮົາ ເສົາໄມ້ ເສົາປູນມັນຕ່າງກັນເນາະ. ແມ່ນ ເສົາໄມ້ມັນບໍ່ໄດ້ຊື່ເດ້. ແມ່ນ ເສົາຫຼ່ຽມເສົາໄມ້ມັນບໍ່ຊື່ເດ້ ເສົາໄມ້. ອະນາໄມທາງຫຼັງເນາະ. ດິນບລັອກນີ້ສັ່ງເອົາຢູ່ໃສເນາະ? ບໍ່ຮູ້ຄືກັນ ບ່າວນົງເພິ່ນສັ່ງເອົາ ຈັກເອົາຢູ່ໃສ. ເຂົາມາສົ່ງບໍ່? ຊິແມ່ນແຫຼະ. ອໍ ຖ້າເຂົາມາສົ່ງນີ້ບໍ່ໜ້າຈະເກີນແຖວກາເຟ. ແມ່ນແຫຼະ ນ້ຳສ່ຽວ ນ້ຳສ່ຽວລະ. ບ່າວລາວກໍສ່ວນຫຼາຍສັ່ງເອົາແຕ່ຢູ່ນັ້ນນະ. ແມ່ນ. ເນາະ ໃກ້ແລ້ວພີ່ນ້ອງເອີຍ ມາອັບເດດທາງຊ່າງເພິ່ນແດ່ ຖືວ່າໂອເຄພີ່ນ້ອງ ກ້າວໜ້າໄປຫຼາຍເຕີບ. ເອີ ກໍບໍ່ໄດ້ຫຼາຍດອກ ຄັກແລ້ວບໍ່ບັດນີ້? ຄັກແລ້ວ. ເສົາໄມ້ເຮົານີ້ນະ ບໍ່ສະເໝີ. ໄມ້ ໄມ້ຊິຊື່ສ່ຳໃດກໍຍາກແລ້ວ. ແມ່ນ. ມັນບໍ່ໄດ້ຊື່ດອກໄມ້. ມັນຊິເອົາຕາມໄມ້ ມັນຍັງບໍ່ ມັນຍັງຊິໂຊຕີນເຂົາ ໂຊແລ້ວມັນຊິເຂົ້າ ເພາະມັນເຂົ້າກັນ ເລື່ອງມັນບໍ່ນັ້ນໄດ້ ບໍ່ນີ້ໄດ້ ບໍ່ນີ້ເຕັມ ບໍ່ນັ້ນບໍ່ເຕັມ 100 ເປີເຊັນ ມັນນີ້ບໍ່ 100 ເປີເຊັນ ມັນມີເສົານ້ອຍເສົາໃຫຍ່ເນາະ. ກັບຫຼ່ຽມໄມ້ ກັບຫຼ່ຽມ ເຮົາດຸມເລີຍຫຼ່ຽມ ຊື່ເອີຍ ເສົາໄມ້ມັນບໍ່ສະເໝີກັນເດ້. ຕອນເພິ່ນເຮັດຄັກ ເພິ່ນຍັງມ້າງນະ ເພິ່ນເປັນກວາຍ ທາງນອກ. ເອີ ຄັນຄືຂ້ອຍເອົາຢ່າງໃນເລີຍ ໃສ່ໃນເລີຍ ເອົາກັບຢ່າງໃນ ກັບຢ່າງຕີນເສົານະ ຕີນເສົາຂຶ້ນມາເລີຍ. ເປັນການເພື່ອໂບກ ແຕ່ວ່າເອົາໂບກເຕີມ ລາຍດຽວ ຕອກເຫຼັກສອງເສັ້ນ. ອັນນີ້ກໍຈະໄດ້ອັບເດດໄດ້ບໍ່ຫຼາຍດອກພີ່ນ້ອງ ເພາະວ່າຄວາມຈຳນີ້ແຫຼະ ມັນ ພັກຜ່ອນເນາະ ພັກຜ່ອນບໍ່? ເບິດປູນນີ້ພັກຜ່ອນບໍ່? ເຮັດຕົວໃດ? ບໍ່ມີນະ ມີຕົວເຮັດ ບໍ່ມີຕົວເຮັດນະ. ນີ້ເດ້ ຕົວນີ້ເດ້ ເຮັດແນວໃດ? ອັນນັ້ນ 16 ນີ້ບໍ່? ເອົາໄວ້ເຊົາບໍ່? ແມ່ນ ໃສ່ໄມ້ເລີຍເນາະ ກໍ່ຂຶ້ນເລີຍ ກໍ່ຕັ້ງພຽງນີ້ ກໍ່ຕັ້ງພຽງ ກໍ່ໃຫ້ເຫຼັກມັນເດ້ອອກມາ ໜ້າຖອກບາດດຽວ. ໂອ້ ຕີແບບ ແຕ່ວ່າແລ້ວບາດດຽວເລີຍເນາະ ຕົວນີ້ແຜ່ນໜຶ່ງ ໂອ້ ປັບໃສ່ປູນເລີຍ ໃສ່ບລັອກເລີຍ ມັນຍັງກວ່າ. ແມ່ນແຫຼະ. ນີ້ມັນບໍ່ຍາກນະ ໄດ້ 2 ຊົ່ວໂມງ. ເປັນຫຍັງເວີຍ ເປັນຫຍັງເວີຍ ໂອເຄ ພີ່ນ້ອງ ບັດນີ້ກໍຊິໄດ້ຈົບຄລິບກ່ອນພີ່ນ້ອງ. ເປັນຫຍັງ? ເນື່ອງຈາກວ່າ ເບິ່ງເດີ ຈັກໜ້ອຍ ຄວາມຈຳກໍບໍ່ຫຼາຍເນາະພີ່ນ້ອງເນາະ ກໍຊິໄດ້ຂຸດເລັກໆນ້ອຍໆເທົ່ານີ້ ຊ່ອຍນ້ອງເພິ່ນພີ່ນ້ອງເອີຍ. ບໍ່ມີໃຜຈັບກ້ອງ ເຮົາເຮັດວຽກເນາະ. ທາງຊ່າງເພິ່ນກະກໍ່ແຕ່ຂ້າງດຽວມື້ນີ້ ເພາະວ່າເສົາກຳລັງເທໃໝ່ໆ ພີ່ນ້ອງ. ແກະແບບຊິແມ່ນມື້ອື່ນໄດ້ແກະແບບເສົາເນາະ ອ້າຍແດງເນາະ. ຕົວໃດ? ເສົານີ້ແມ່ນມື້ອື່ນນະຊິໄດ້ແກະເນາະ. ແມ່ນ. ມື້ອື່ນ ເອີ ແກະ ພໍດີ ອະນາໄມພໍດີ. ຮຽບຮ້ອຍ ອະນາໄມ ງາມເລີຍບາດນີ້. ໂດຍ ນີ້ຍັງຕົວຖິ້ມ ເຂດເຂົາເອົາມາຖິ້ມຢູ່ພີ້. ກ້ອນໃຫຍ່ໄວ້ບໍ່ຫຼຸບໂລດ. ແມ່ນ ກ້ອນໃຫຍ່ເອົາໄວ້ທາງນັ້ນ ກ້ອນໃຫຍ່ນີ້ໄວ້ບໍ່ຫຼຸບ. ເອົາມາແປ້ນຫູແປ້ນຕາເລີຍເດ້. ຊິເອົາໄປມາຊົງ ຫຼືວ່າເຮົາເອົາລົງສ່ຳນີ້ກໍໄດ້ ບໍ່ໃຫ້ມັນເຕັມຫຼາຍດອກ. ໂອເຄ ພີ່ນ້ອງ ອະນາໄມທາງຫຼັງ ຄືວ່າຊ່າງມື້ນີ້ກະຖອກເສົາແລ້ວ ກະກໍ່ຂ້າງນັ້ນແລ້ວ ເພິ່ນກະຊິໄດ້ພັກຜ່ອນພີ່ນ້ອງເອີຍ ເພາະວ່າຊິກໍ່ກະຖ້າມື້ນີ້ແຫຼະ ມື້ອື່ນເພິ່ນຈັ່ງຊິໄດ້ກໍ່ແກະແບບອອກນີ້ພີ່ນ້ອງ. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ໂອເຄ ກໍຊິບໍ່ໄດ້ເຫັນໜ້າເຫັນຕາບ່າວມິກເນາະພີ່ນ້ອງເນາະ ເພາະບໍ່ມີມືກ້ອງ ຄັນຊິອັນນັ້ນກໍບໍ່ໄດ້ພີ່ນ້ອງເອີຍ. ກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນທີ່ ມາຊ່ອຍເຫຼືອທາງນ້ອງເດີມ ແລະກໍນ້ອງເດັ່ນເນາະ ທີ່ຈະໄດ້ເຮືອນຄົວໃໝ່ພີ່ນ້ອງເອີຍ. ກໍຂໍຂອບໃຈເພິ່ນ ກໍຂໍອວຍພອນໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ລ່ຳລວຍຕະຫຼອດໄປເນາະພີ່ນ້ອງເນາະ. ແລ້ວກໍຂໍຂອບໃຈທາງ FC ທຸກທ່ານທີ່ເຂົ້າມາ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດເນາະພີ່ນ້ອງເນາະ. ກໍຂໍອວຍພອນໃຫ້ FC ທຸກໆທ່ານຈົ່ງມີສຸຂະພາບແຂງແຮງ ສຸກກາຍສຸກໃຈ ເຮັງໆ ໄປນຳກັນເດີພີ່ນ້ອງເອີຍ. ຂໍຄວາມເຈັບໄດ້ ຄວາມໄຂ້ຢ່າມີ ໄດ້ເງິນຄຳໄຫຼມາເທມາພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ບ່າວມີກໍຊິໄດ້ຂໍໂຕກ່ອນເນາະພີ່ນ້ອງເນາະ. ໄວ້ພົບພໍ້ກັນຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ.